ລຸງເອົາ ອັນນີ້ເພິ່ນວ່າ ເພິ່ນບອກວ່າໃຫ້ຊື້ແນວຢູ່ແນວກິນມາຝາກນ້ອງນຳແດ່ ວ່າຊັ້ນວ່າ. ແຕ່ນີ້ອອກໄປດົງເຫັນໝູ່ໄກໆເຕີບໄດ໋ເນາະ ເນາະ. ໂດຍ. ກໍເລີຍຊື້ມາ ນີ້ ກໍເລີຍເຫຼືອເງິນຢູ່ 2 ລ້ານກັບ 4 ແສນກີບເນາະ. ທີ່ຈິງມັນກໍບໍ່ໄດ້ເຫຼືອປານນີ້ດອກ ແຕ່ວ່າເຮົາ ມັນເສດຫັ້ນນະ ກໍເລີຍໃຫ້ຫຼານໄປເລີຍ. ເອົາໄປນີ້ຄືຊິເກັບໄວ້ໃຊ້ ຫຼືວ່າຊິເອົາໄປສ້ອມຖຽງ? ແລ້ວແຕ່ສຸອີ່ຫຼ້າ ແລ້ວແຕ່ສຸເຈົ້າ. ບໍ່ໄດ້ນີ້ດອກ ແຕ່ຈຸດປະສົງຕອນແລກນະ ເພິ່ນຢາກໃຫ້ລຸງມາຊື້ສັງກະສີ ຊື້ອີ່ຫຍັງວ່າ ຜ້າກະຈາດອີ່ຫຍັງຊີ້ນະ ໄຟຍຸງໄຟຫຍ້າສ້ອມ ຢ້ານວ່າຍາມໄປລຳໄຮ່ລຳນາ ຢ້ານບໍ່ມີໝ່ອງຢູ່ ເພິ່ນວ່ານະ. ແຕ່ວ່າທັງນີ້ທັງນັ້ນກໍແລ້ວແຕ່ສຸເຈົ້າ ສຸເຈົ້າຢາກບໍລິຫານແນວໃດກໍແລ້ວແຕ່ອີ່ຫຼ້າເນາະ ເພາະວ່າມັນບາງເທື່ອກະຖຽງກໍບໍ່ໄດ້ໄປນອນຢູ່ຫັ້ນ ວ່າງ່າຍຊະເນາະ. ໄປເນາະ ໄປບໍ່? ຍາມດຳນາ. ຍາມດຳນາໄປນອນບໍ່? ໂດຍ. ໄປນອນກໍໝາຍຄວາມວ່າຊື້ໄປຫຍັງກໍໄດ້ ໄປສ້ອມຖຽງຊິເຈົ້າ. ບໍ່ມີຝາບໍ່ເຮີ້ຍ? ຝາມີບໍ່? ຝາຖຽງ ໄພບັດ ເອົາຜ້າຢາງ. ອ້າວ ຜ້າຢາງ ເນາະ ຜ້າບັດເນາະ. ໂດຍ ຜ້າບັດເອົາ. ອັນນີ້ກໍເປັນເງິນທາງຜູ້ໃຫຍ່ໃຈດີເດີລູກເດີ ຢູ່ທາງຕ່າງປະເທດ ເພິ່ນຝາກມາ 150 ດອນ ພີ່ນ້ອງເອີຍ ເປັນເງິນກີບເຮົາກໍ 3 ລ້ານກັບ 60 ພັນ. ລຸງໃຫ້ສາວຕ້າດຶງໄວ້ແຕ່ດົນແລ້ວລະ. ຄັນສົມມຸດວ່າຄືໝາກພິກໝາກຫຍັງຍັນອອກໝາກແລ້ວ ບໍ່ ມັນເຫິງໂພດ ພີ່ນ້ອງເອີຍ ດົນເຕີບໄດ້ 10 ກວ່າມື້ເນາະ ກໍບໍ່ໄດ້ມີເວລາລົງມາຫາອີ່ຫຼ້າເພິ່ນ. ນີ້ມີເວລາກໍລົງມາຫານ້ອງ ແລ້ວກໍຊິໄດ້ຂຶ້ນໄປສູ່ການສູ່ງານຢູ່ເຊໂປນຕໍ່ ພີ່ນ້ອງເນາະ. ເອົາ ນີ້ເດີ ອັນນີ້ລຸງມອບໃຫ້ເຈົ້າສອງຄົນເດີໜ້ອຍເດີ. ໂດຍ ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີພີ່ນ້ອງເນາະ ກາບທັກທາຍສະບາຍດີ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ. ແຝດບໍ່? ບໍ່ແມ່ນ. ຊື່ຫຍັງ? ຂໍອະນຸຍາດຖາມຊື່ແດ່. ເອົາ ງາ. ອີ່ຫຼ້າງາ. ຟ້າ. ນ້ອງຟ້າກັບນ້ອງງາ. ໂດຍ. ພີ່ກັບນ້ອງບໍ່? ໂດຍ. ພີ່ນ້ອງ ຫຼືວ່າເປັນລູກພີ່ລູກນ້ອງກັນ? ລູກພີ່ລູກນ້ອງ. ອໍ ລູກພີ່ລູກນ້ອງກັນ. ສາວຜູ້ໄທບໍ່? ຜູ້ໄທບໍ່ບ້ານນີ້? ກະໄດ້ຢູ່. ຜູ້ໄທເຄິ່ງໜຶ່ງ. ຜູ້ໄທເຄິ່ງໜຶ່ງ ລາວເຄິ່ງໜຶ່ງ. ອໍ ກໍນຶກວ່າຜູ້ໄທເຄິ່ງໜຶ່ງ ຫວຽດເຄິ່ງໜຶ່ງ ບໍ່ແມ່ນເນາະ. ອ່ະ ໂອເຄ ພີ່ນ້ອງເອີຍເນາະ ຂໍແນະນຳໂຕ ອ້າຍຊື່ເຮີມ. ເຮີມນີ້ຄືບໍ່ທັນໄດ້ສຸກ ໝາກມ່ວງເຮີມ ໝາກຂາມເຮີມ. ໂດຍ. ອັນໃດເຮີມນະຄືອ້າຍເບິດ. ແຕ່ວ່າເຂົາເຈົ້າເອີ້ນລຸງ ເຖົ້າແລ້ວກໍເລີຍເອີ້ນລຸງເນາະ ຊື່ລຸງເຮີມ. ໂດຍ. ໂດຍ. ພໍດີວ່າມາມື້ນີ້ພີ່ນ້ອງເອີຍ ພໍດີວ່າມີທາງອ້າຍໃຫຍ່ໃຈດີຢູ່ທາງຕ່າງປະເທດເນາະ ເພິ່ນກະຝາກເງິນມາ ບອກວ່າຢາກໃຫ້ນ້ອງໄປສ້ອມແຊມຖຽງນາຢູ່ນາເຈົ້າ. ຖຽງນາເປັນຫຍັງເພິ່ນຄືຢາກໃຫ້ໄປອັນນີ້? ນາໃດ ນາທົ່ງນາ. ບໍ່ຮູ້ວ່ານາໃດ ທີ່ວ່າເຂົາບໍ່ລີຖ່າຍ ເຂົາວ່າໄລ່ຖ່າຍ. ໃຈເຢັນໆເດີຫຼ້າເດີ ຢ້ານນ້ອງເພິ່ນເມື່ອຍ. ເຮົາເປັນມືກ້ອງຢູ່ແລ້ວ. ເປັນມືກ້ອງຢູ່ເນາະ. ໂດຍ. ໂອ້ ເອົາເນາະ ໄດ້ຈັບກ້ອງໃຫ້ອ້າຍ ກໍຖືວ່າດວງດີຫຼືດວງຊວຍ ກໍຈັ່ງວ່າກັນອີກເທື່ອໜຶ່ງ ຕອນນັ້ນກໍໄດ້. ອາຍຸຈັກປີແລ້ວນ້ອງ ຂໍອະນຸຍາດຖາມ? 14. 14 ເບິດສອງເລີຍ. ໂດຍ. ຮຽນຢູ່ ມ.? ອອກແລ້ວ. ອອກແລ້ວ. ຈົບ ມ.ໃດ? ຈົບ ມ.3. ຈົບ ມ.3. ຈົບ ມ.2 ຄືບໍ່ຈົບ ມ.ຕົ້ນກ່ອນ ຄືຈັ່ງອອກ ຈົບ ມ.4 ຈັ່ງອອກ. ແຕ່ບໍ່ໄດ້ໃບປະກາດເດ້ນີ້? ບໍ່ໄດ້ຊ້ຳ. ຄົນໜຶ່ງຈົບ ມ.3 ຄົນໜຶ່ງຈົບ ມ.2. ໂດຍ. ອອກ ສາເຫດ? ບໍ່ມີເງິນ. ບໍ່ມີເງິນຮຽນຕໍ່. ເຮົາແມ່ປະກັນ. ອໍ ເຈົ້ານະພໍ່ກັບແມ່ປະກັນ. ໂດຍ. ອີ່ຫຼ້າຢູ່ກັບໃຜແດ່ຕອນປັດຈຸບັນ? ປ້າ. ຢູ່ກັບປ້າ. ແມ່ເດ້ຊະເນາະ? ເຮັດງານ. ແມ່ເຈົ້າໄປເຮັດງານຢູ່ຝັ່ງໄທ. ໂດຍ. ອໍ ອັນນີ້ບັກຫຼ້ານີ້ເປັນນ້ອງເຈົ້າເນາະ? ໂດຍ. ອໍ ມີພີ່ນ້ອງຈັກຄົນໂຕ? ສອງຄົນ. ສອງຄົນນີ້. ກະຖືວ່າໃຫຍ່ເບິດແລ້ວເນາະ ກໍໃຫຍ່ເບິດແລ້ວ ແຕ່ວ່າຍັງບໍ່ທັນໄດ້ພົ້ນນິຕິພາວະ ພີ່ນ້ອງເນາະ. ນ້ອງ 14 ບັກຫຼ້າອາຍຸເທົ່າໃດລູກ? 13. 13. ໂອ້ ປີທ້າຍປີເລີຍ. ແລ້ວພໍ່ແມ່ກໍແຍກທາງກັນ. ໂດຍ. ແລ້ວບັດນີ້ກໍເລີຍແມ່ໄປທຳງານຢູ່ຝັ່ງໄທເນາະ ນ້ອຍເນາະ. ໂດຍ. ຕອນນີ້ກໍຢູ່ກັບປ້າ. ໂດຍ. ຢູ່ກັບແມ່ຕູ້. ໂດຍ. ເອີ້ນແມ່ຕູ້ບໍ່ຢູ່ທີ່ນີ້? ບໍ່. ແມ່ເຖົ້າ. ແມ່ເຖົ້າ. ເອີ້ນແມ່ເຖົ້າເນາະ. ໂດຍ ໂດຍ. ຜູ້ນ້ອຍໆນັ້ນຢາກກິນບໍ່ຂະໜົມຫາເຮີ້ຍ ຊື້ຂະໜົມມາຝາກ. ພໍດີວ່າພີ່ນ້ອງເອີຍເນາະ ທາງອ້າຍເພິ່ນຝາກເງິນມາ ຕອນແລກຫັ້ນລາວຢາກໃຫ້ລຸງມາ ສ້ອມຖຽງໃຫ້ ແຕ່ວ່າລຸງບໍ່ມີເວລາ ກໍເລີຍມີແຕ່ວ່າຊິມອບເງິນໃຫ້ນ້ອງຫັ້ນແຫຼະ. ສ້ອມເອງ ຫຼືວ່າບໍ່ສ້ອມກໍແລ້ວແຕ່ເຈົ້າ. ໂດຍ ເອົາຕົວທີ່ມັນຈຳເປັນກ່ອນ. ອັນນີ້ຂອງຝາກລະ. ໂອ້ ຂອບໃຈຫຼາຍໆ. ໂດຍ ໄມບໍ່ມີ ເວົ້າດັງໆເອົາເດີ. ລືມ ລືມ. ແກະແມ່ນ້ອຍ ແກະດູ ແກະດູລູກຫຼ້າ. ຊື່ຫຍັງເຈົ້ານະ? ບໍ່ ຊື່ຫຍັງເຈົ້າ? ເຈົ້າຊື່ຫຍັງ? ໂອ້ ຖາມກັບບໍ່ຕອບກັນ ທ່າໃຫຍ່ແທ້ຫວາ. ບັດໜຸ່ມບັດກິນຂອງກັນ. ຢູ່ບ້ານນີ້ສ່ວນຫຼາຍນີ້ເຂົາເຈົ້າໄປເຮັດງານຢູ່ໄທບໍ່ນ້ອຍ? ກະແຖວເວີນແຖວໄທ. ອໍ ສ່ວນຫຼາຍນີ້ກໍໄປໄທແດ່. ໂດຍ ຢູ່ບ້ານມັນກໍບໍ່ມີວຽກເຮັດເນາະ. ເອົາໃຫ້ນ້ອງນີ້. ເອົາຕົວໃດ ເອົາຕົວໃດ ເອົາສີໃດ ເອົາສີສົ້ມຫຼືສີບົວ? ສີນີ້ເນາະ. ເວົ້າເປັນຢູ່ບໍ່ເຈົ້າ? ເວົ້າບໍ່ເປັນ. ໂອ້ ຂະມັງເດີເອີຍເນາະ. ຮຽນຢູ່ຫຍັງເຈົ້າ? ຮຽນໜັງສືຢູ່ຫຍັງ? ໄປຊ້ຳ. ພໍ່ກັບແມ່ແຍກທາງກັນເນາະນາງເນາະ. ໂດຍ. ໄດ້ຈັກປີແລ້ວເພິ່ນແຍກທາງກັນ? 3-4 ປີ. 3-4 ປີ. ອີຫຼ້າຢູ່ກັບແມ່? ຢູ່ນຳປ້າ. ຢູ່ນຳປ້າ. ໂດຍ. ເພິ່ນແຍກທາງກັນຢູ່ໄທພຸ້ນບໍ່ ຫຼືວ່າແຍກຢູ່ບ້ານເຮົາ? ຢູ່ບ້ານນາເດີ. ອໍ ພໍ່ເຈົ້າຢູ່ບ້ານນາເรือ. ນາເດີ. ນາຫຍັງນະ? ນາເດີ. ນາເດີ. ນາເດີນີ້ຄື ນາເດີນີ້ຄືນາເດືອນີ້ບໍ່ເນາະ? ອໍ ກໍເລີຍກໍຊິໄດ້ເປັນຜູ້ໄທເຄິ່ງໜຶ່ງ ລາວເຄິ່ງໜຶ່ງນີ້ ຄືພໍ່ເປັນຄົນຜູ້ໄທ. ໂດຍ. ແມ່ເປັນຄົນລາວ. ອໍ ຜູ້ໄທຄືກັນ ແຕ່ບໍ່ຄ່ອຍໄດ້ເວົ້າພາສາຜູ້ໄທ. ອໍ ຢູ່ບ້ານນີ້ກໍເປັນຜູ້ໄທເນາະ ແຕ່ວ່າບໍ່ຄ່ອຍໄດ້ເວົ້າ ເວົ້າພາສາລາວຫຼາຍກວ່າ. ໂດຍ. ໂດຍ ໂດຍ. ຄືຟ້ານີ້ຢາກຮຽນຕໍ່ຢູ່ບໍ່ ຫຼືວ່າບໍ່ໄດ້ຢາກຮຽນ ຫຼືວ່າແນວໃດເນາະ? ຢາກຢູ່. ຢາກຢູ່. ໂດຍ. ແຕ່ວ່າປັດໄຈເລື່ອງເງິນມັນບໍ່ພໍ. ໂດຍ. ບັງຫຳໄດ້ຮຽນຢູ່ບໍ່ລູກ? ບໍ່ໄດ້ຮຽນຊ້ຳ. ອອກແລ້ວ? ອອກພ້ອມກັນເລີຍ. ອອກພ້ອມກັນເລີຍ. ໂດຍ. ເຈົ້າຮອດ ມ.ໃດລູກ? ມ.ໃດ? ກຳລັງຊິຂຶ້ນ ມ. ກຳລັງຊິຂຶ້ນ ມ. ຈົບປະຖົມເນາະ. ໂດຍ. ກຳລັງຊິຂຶ້ນ ມ. ແລ້ວກໍອອກເລີຍ. ໂດຍ. ເອົາ ແມ່ເຈົ້າສົ່ງບໍ່ໄດ້ບໍ່ສະໜ້ອຍ ຫຼືວ່າແນວໃດລູກຫຼ້າ? ບໍ່ ລາວໃຫ້ມາຢູ່ບ້ານ. ຄືເພິ່ນຢາກໃຫ້ຮ້ອງໂຮງຮຽນ ໂດຍ ໃຫ້ມາຢູ່ບ້ານຊື່ໆ ມາຊ່ອຍປ້າລຸງເຮັດວຽກ ດຳໄຮ່ດຳນາເນາະ. ໂດຍ ລາວໄປໄທ ລາວກັບປ້າກໍມີ. ໂອ້ ໂດຍ ໂດຍ ໂດຍ. ແມ່ກັບພໍ່ນະຄືໄປໄທແລ້ວກໍແຍກຍ້າຍກັນເລີຍ? ພໍ່ນະຢູ່ລາວ ແມ່ໄປໄທ. ໂດຍ ໂດຍ ໂດຍ. ຢູ່ກັບປ້າມາ 3-4 ປີແລ້ວ. ສາມແລ້ວ ຫຼືສີ່ແລ້ວເນາະ ສີ່ແລ້ວ ສີ່ປີນີ້. ໃຊ້ເຮືອນອີ່ຫຼ້າອາໄສຢູ່ຫຼັງໃດນີ້ນະ? ເດ້. ຫຼັງນີ້ບໍ່? ໂດຍ. ບໍ່ແມ່ນຫຼັງນັ້ນບໍ່? ບໍ່ແມ່ນເນາະ. ໂດຍ ຢູ່ນີ້ເບິດເລີຍ. ໂດຍ. ຢູ່ກັນຈັກຄົນນະ? ຮະ? 11. ເວົ້າແທ້ບໍ່ຮັບ? ໂດຍ. 11 ຄົນ. ໂດຍ. ໝາຍຄວາມວ່າມາມ່າອັນກ່ອງໜຶ່ງນີ້ມັນຊິພໍມື້ບໍ່ເຮີ້ຍ 11 ຄົນ. ສົມມຸດວ່າບັກຫຼ້ານີ້ກິນສອງເນາະ ອັນນີ້ສອງ ສອງກໍຫົກແຫຼະ 11 ຄົນນີ້ກໍພໍດີເລີຍພີ່ນ້ອງເນາະ. ປະມານ 20 ປາຍຫໍ່ ລອບໜຶ່ງໄດ໋. ອັນນີ້ຄືແບບເອົາກິນໃຫ້ອີ່ມເດ້ເນາະ ມັນຕ້ອງກິນໃຫ້ອີ່ມ. ຖົງດຽວກໍໃສ່ເຂົ້າ. ໂອ້ໂຫ ເຄີຍຄືກັນ ຕອນຢູ່ບ້ານແຕ່ກີ້ພີ່ນ້ອງເນາະ ກະຕົ້ມມາມ່າ ແລ້ວກະເອົາເຂົ້າປະສົມເນາະນາງເນາະ. ໂດຍ. ໜຶ້ງເຂົ້າ ອັນນີ້ກໍບ້ານເຮົາເອີ້ນວ່າຈານ ນັ້ນແຫຼະພີ່ນ້ອງເອີຍ ຈານໃສ່ເຂົ້າ ແລ້ວກໍກິນ ເວົ້າງ່າຍໆກໍອີ່ມ ແລ້ວກໍພໍນະເນາະ ເນາະ. ອີ່ມຈົນ ເຮັດຫຍັງປັດຈຸບັນນີ້ລະ ຂໍອະນຸຍາດຖາມ? ຕອນນີ້ນະ? ໂດຍ. ບໍ່ເຮັດຫຍັງ ມີແຕ່ຊິຖ້າລົງນາ. ຫວ່ານກ້າຫວ່ານອີ່ຫຍັງແລ້ວໆ ກໍຖ້າລົງນາເນາະ. ໂດຍ. ກ້າໃຫຍ່ ນ້ຳມີກໍດຳນາ. ເຮົາມື້ເຊົ້ານີ້ກໍໄປນາແຫຼະ. ໂອ້ ດຳນາ? ບໍ່ ເຮົາໄປຫາໜໍ່ໄມ້ແລ້ວ ບ່າວໄລໂທມາເດ້. ໂອ້ ໂດຍ ໂດຍ ເພາະວ່າຂຽນເຂົ້າເຟສນ້ອງເພິ່ນ ເອົາໂທລະສັບຂຽນ ເຄື່ອງນັ້ນຂຽນເຂົ້າໄປ ຄືບໍ່ເຫັນວ່າໂທລະສັບມັນບໍ່ຂຶ້ນ. ໂດຍ ຄືໂຕສັ່ງເຕັງບໍ່ຈັກດອກອັນນີ້ບໍ່. ເອົາເນາະ ຫາຄົ້ນຈັ່ງໃດກໍບໍ່ພໍ້ເອີຍ ເອົາຄົ້ນຈົນ ອັນນີ້ດຽວວ່າໄລສົ່ງມາຢູ່ອັນເຟສນ້ອງນະ ແຕ່ວ່າທາງລຸງຄົ້ນບໍ່ຂຶ້ນ ບໍ່ພໍ້ ກໍເລີຍບອກບ່າວລີໂທບອກເມື່ອກີ້ນີ້ພີ່ນ້ອງເອີຍ ເພາະວ່າບ່າວລີເພິ່ນກະຊິວ່າເດີນທາງຂຶ້ນມາທາງນີ້ແຫຼະ. ອາໄສຢູ່ນີ້ 11 ຄົນເນາະ ນ້ອຍເນາະ. ໂດຍ. ພໍເຂົ້ານ້ຳພໍກິນບໍ່ລະ? ບາງປີກໍພໍ. ບາງປີກໍພໍ ບາງປີກໍບໍ່ພໍ. ໂດຍ. ແລ້ວແຕ່ວ່າເຂົ້າງາມເຂົ້າຂີ້ຮ້າຍເນາະ. ໂດຍ. ໂດຍ ໂດຍ. ຢູ່ກັນ 11 ຄົນນີ້ ປາດໂທ້ ພີ່ນ້ອງເອີຍເນາະ ແກງໜໍ່ໄມ້ໝໍ້ໃຫຍ່ໆໜຶ່ງນີ້ຄືຄາບດຽວ. ໃຜທັນກໍທັນ ໃຜບໍ່ທັນກໍອັນນີ້ເນາະ ນາງເນາະ. ຄັນວ່າເພິ່ນວ່າ ກິນເຂົ້າເລີຍນີ້ ຄືຕອນນັ້ນກຳລັງຊິອາບນ້ຳ ກໍຕ້ອງເກັບໄວ້ກ່ອນນະ ຕ້ອງມາກິນເຂົ້າກ່ອນ ຈະໄປອາບຕາມຫຼັງ. ບາງທີກໍບໍ່ໄດ້ກິນຊ້ຳ ບາງທີ. ໂດຍ ໂດຍ ພໍດີວ່າຊື້ນົມມາ ແລ້ວກໍຊື້ປາກະປ໋ອງ ພີ່ນ້ອງເອີຍ ແລ້ວກໍຂະໜົມເນາະ. ຄືວ່າໜ້ອຍດຽວນີ້ຄືເບິດຫົກເຈັດແສນວະ ຍອມເລີຍວະ ນ້ອງເອີຍ. ຫຍັງວະ ຄືແພງແທ້ວະ. ຕອນແລກຫັ້ນເພິ່ນຢາກໃຫ້ລຸງນະຊື້ໄກ່ ແລ້ວກໍຊື້ແນວຢາກແນວກິນນີ້ແຫຼະ ມາໃຫ້ນ້ອງເພິ່ນ ແລ້ວບັດນີ້ເລີຍ ທາງລຸງບໍ່ມີເວລາ ມີເວລາມາເຮັດຊີ້ນະ ແບບວ່າ ຫຼືວ່າບໍ່ມີເວລາເຂົ້າໄປຫັ້ນແຫຼະ ເພາະວ່າທາງລຸງກໍຟ້າວໄປເຊໂປນແດ່ ຂຶ້ນມາພີ້ແລ້ວກໍໄດ້ແວະມາຫານ້ອງ ມາຊື້ຂອງມາໃຫ້ ແລ້ວກໍຊິມາມອບເງິນທີ່ເຫຼືອໃຫ້ອີ່ຫຼ້າເພິ່ນເນາະ. ອ້າຍເພິ່ນຝາກມາແຕ່ດົນແລ້ວລະ ແຕ່ວ່າລຸງບໍ່ມີເວລານະ ມາຫາຫຼານໆເພິ່ນ. ກະໄດ້ 10 ກວ່າມື້ນີ້ແຫຼະ ເພິ່ນຝາກມາ 10 ກວ່າມື້ 10 ປາຍມື້ນີ້ແຫຼະ ກະເລີຍມີເວລາລົງມາ ກະເລີຍແວະເຂົ້າມາຫານ້ອງ ແລ້ວກະຊິໄປເຊໂປນຕໍ່ເນາະ. ຍັງນ້ອຍກວ່າລູກຊາຍລຸງຢູ່ເດ້ພີ່ນ້ອງເນາະ ລູກຊາຍລຸງ 17 ຊິເຂົ້າ 18 ນະ. ເອົາແທ້ ລູກຊາຍຄົນໃຫຍ່ 17 ປີກວ່າເນາະ 17 18 ນັ້ນລະ. ນ້ອງເພິ່ນຍັງນ້ອຍຢູ່ ໝາຍຄວາມວ່າແມ່ເຈົ້າກໍບໍ່ທັນໄດ້ເຖົ້າປານໃດຕິແມ່? 37 ນີ້ແຫຼະ. ຍັງນ້ອຍກວ່າລຸງຕິນີ້ເນາະ. ອັນໜ້າຕາເຖົ້າຍັງ ເພິ່ນວ່າ ເຈົ້າຄິດວ່າໃຫ້ເຈົ້າເລົ່າວ່າເຮົາອາຍຸເທົ່າໃດ? 30 ປາຍ. 41. ພໍ່ກໍ 40. ບໍ່ ພໍ່ອີ່ຫຼ້າ 41 ປີ ເຮົາ 41 ປີ. ກະເກີດດົນພີ່ນ້ອງເອີຍເນາະ ກໍເລີຍອາຍຸກໍເລີຍຫຼາຍໜ້ອຍໜຶ່ງ. ໂດຍ ເອົາ ເທື່ອແລກພີ່ນ້ອງເອີຍ ໄດ້ເຂົ້າມາບ້ານ ບ້ານອັນນີ້ຄືເພິ່ນເອີ້ນບ້ານຕົ້ນບົກ ຫຼືວ່າບ້ານນາຂາມ? ບ້ານນາຫຼັກ. ບ້ານນາຫຼັກເນາະ. ໂດຍ ຢູ່ພຸ້ນນາຂາມ ບ້ານຫຍັງແທ້ຕົວນັ້ນນະ? ກົກບົກ. ບ້ານກົກບົກເນາະ ມານີ້ບ້ານນາຫຼັກ. ໂດຍ ໄປບ້ານນັ້ນ ບ້ານຫຍັງຢູ່ພຸ້ນນະ? ບ້ານນາເອີງ ບ້ານນາແພະ. ຮະ? ບ້ານນາເອີງ. ບ້ານນາແພະ. ບ້ານນາແພະບໍ່? ນາເອີງ ນາເອີງກ່ອນ ນາເອີງ ນາເອີງກ່ອນ ນາແພະ. ຂຶ້ນໄປເລື້ອຍ. ໂດຍ ໂດຍ ຄັນບ້ານນາແພກນະເຂົ້າເລື້ອຍ ບ້ານນາແພກພີ່ນ້ອງເນາະ ແຕ່ວ່າທາງນີ້ນີ້ເຄີຍມາ ແຕ່ວ່າບໍ່ເຄີຍເຂົ້າຈັກເທື່ອ ອັນເທື່ອແລກເລີຍທີ່ເຂົ້າມາ ມາເປັນສະພານບຸນໃຫ້ຜູ້ໃຫຍ່ເພິ່ນເນາະ. ເພິ່ນເຫັນນ້ອງໆຢູ່ຖຽງນາບໍ່ ຕອນນັ້ນ ບ່າວລີໄປຖ່າຍຄືເຈົ້າ? ໂດຍ ບ່າວລີໄປຖ່າຍ ບ່າວລີໄປຖ່າຍ. ໂດຍ ໄປເຮັດຫຍັງຕອນນັ້ນ? ໄປຫຍັງ? ໄປນາ ໄປເຝົ້າກ້າ. ບ້ານເຮົາເນາະ ຫວ່ານກ້າແລ້ວກໍໄປເຝົ້າເນາະນາງເນາະ. ໂດຍ ຢ້ານງົວນ້ອຍຄວາຍນ້ອຍລົງໄປກິນ. ຢ້ານໄກ່ລົງໄປສະ. ຮະ? ຢ້ານໄກ່ລົງໄປສະ. ຢ້ານໄກ່ລົງໄປສະ. ໝາຍຄວາມວ່າຕອນນັ້ນຫວ່ານນີ້ຄືຍັງບໍ່ທັນໄດ້ເກີດຊ້ຳກ້າ. ໂດຍ ອໍ ຍາວຍັງຕອນນີ້? ຍາວແລ້ວ. ຍາວແລ້ວ ພໍດຳເນາະ. ຍັງເຫຼືອແຕ່ນ້ຳເນາະ ຄັນນ້ຳມີ ຝົນມາ ນ້ຳມາກໍຄືດຳເລີຍ. ໂດຍ ເຮັດຫຍັງເປັນແດ່ລະ ຊຸມຫຼານໆ ເຮັດຫຍັງເປັນແດ່? ດຳນາ. ດຳນາ ກ່ຽວເຂົ້າ. ໂດຍ ເນາະ ເຮັດສວນເຮັດນີ້ກໍໄດ້ເນາະ. ໂດຍ ໄປຖອກໄຖນາ. ໄຖນາຍັງບໍ່ໄດ້ເນາະ. ອັນນັ້ນໄດ້ບໍ່ຜູ້ນັ້ນນະ? ໜ້ອຍໜຶ່ງ. ໜ້ອຍໜຶ່ງ ກໍຖືວ່າຜ່ານແລ້ວລະ ໜ້ອຍໜຶ່ງ. ໂດຍ ຄັນບໍ່ມີຄົນໄຖຄົນຂ້ານີ້ແກ້ໄຂໄດ້ບໍ່? ໄດ້ ແຕ່ເປັນຕີນມັນບໍ່ເປັນ. ອໍ ຄືວ່າຄັນເພິ່ນເປັນຕີນຫຍັງໃຫ້ແລ້ວນີ້ ຄືເຮັດໄດ້ເນາະນາງເນາະ. ໂດຍ ບໍ່ແມ່ນເດ້ເຮີ້ຍ ເຮັດແລ້ວລົງສະຕໍຣີຊື່ ບໍ່ແມ່ນເດ້. ບໍ່ແມ່ນວ່າເຮັດແລ້ວລົງສະຕໍຣີໃຫ້ມັນ ເປັນກັນ ໃຫ້ມັນດູດີ. ບໍ່ແມ່ນນ້ອງໄຖແລ້ວ ຫຳໆ ເອື້ອຍ ມາໄຖກ່ອນ ດຽວເຈົ້າຖ່າຍໃຫ້ເອື້ອຍແດ່ ເອື້ອຍຊິລົງສະຕໍຣີ. ແບບວ່າເປັນຄົນສູ້ຟ້າໜ້າສູ້ດິນຫັ້ນນະ. ມັນມີເດ້ເຮີ້ຍ ປະເພດນັ້ນກໍໄດ້. ແທ້ເນາະ ນ້ອຍເນາະ ຊຸມື້ນີ້ເນາະ. ບາງຄົນເດ້. ບາງຄົນກໍຍັງເວົ້າຢູ່ ບາງຄົນ ບໍ່ແມ່ນເດ້ ແບບບໍ່ແມ່ນວ່ານ້ອງໄຖໃກ້ຊິແລ້ວ ແລ້ວເຫຼືອປະມານສອງຮອບນີ້. ເວົ້າຫຍອກນ້ອງເພິ່ນເນາະ ເພິ່ນເນາະ. ມັນກໍມີອີ່ຫຼີແບບນັ້ນກໍໄດ້ເນາະນາງເນາະ. ໂດຍ ກໍຖືວ່າເປັນມຸມມອງ ຄັນຄິດມັນດີ ມັນກໍດີເບິດຫັ້ນແຫຼະ ເວົ້າງ່າຍໆຊະ. ຖືວ່າເບິ່ງເພື່ອຄວາມບັນເທີງເນາະນ້ອງເນາະ. ໂດຍ ຄັນເບິ່ງບໍ່ຖືກຫູຖືກຕາກໍຢ່າດ່າກັນເດ້ເນາະ. ຮ້ອນແຮງອີ່ຫຼີເນາະ. ນຶກວ່າຮ້ອນແຕ່ທາງເມືອງອຸທຸມພອນ ມາອາດສະພັງທອງກໍຍັງຮ້ອນຄືເກົ່າ. ມື້ວານຕົກຢູ່ບໍ່ຝົນທາງນີ້? ບໍ່. ບໍ່. ມື້ຊືນນັ້ນເດ? ຕົກກາງຄືນ. ຕົກໜ້ອຍໜຶ່ງເນາະ. ກໍແຮງເຕີບ. ມື້ຊືນນັ້ນກໍໝາຍຄວາມວ່າ ທາງນີ້ຕົກ ທາງບ້ານກໍຕົກຄືກັນ ມື້ຊືນນັ້ນຕົກຄືກັນ ພີ່ນ້ອງເອີຍ. ອາດຈະບໍ່ແຮງ ແຕ່ວ່າລົມນະ ປໍ ລົມພິລຶກອີ່ຫຼີ ລົມເນາະ. ຟ້າດັງ ເນາະ ລົມແຮງ ແລ້ວກໍຟ້າດັງ ຟ້າຮ້ອງ ຟ້າດັງ ແຕ່ວ່າຝົນໜ້ອຍໜຶ່ງ. ເຮີ້ຍ ເມື່ອຍ ຂີ່ລົດຈັກມາກະຕາກແດດມາ ໜ້າແຫຼ້ເບິດເນາະ ແຕ່ບໍ່ຂີ່ລົດຈັກກໍໜ້າແຫຼ້ຄືເກົ່າ. ບໍ່ແມ່ນວ່າເຮັດວຽກຫຼາຍນະ ຄົນມັນດຳ ຄັນຂາວຄືອີນາງອະ ຕາກແດດກໍຂາວເນາະ. ດຳ. ເຮົາຄືຄຸ້ນໆເຈົ້າບໍ່ໜ້ອຍບໍ່? ເຮົາເຄີຍເຫັນຢູ່ໃສວະ? ເຄີຍ. ຈັງຫວະ ບໍ່ເຄີຍເຫັນເຈົ້າ. ເຮົາເຄີຍເຫັນຢູ່ໃນໂທລະສັບ. ເອົ້າ. ໂອ້ຍ. ໂດຍ ຜູ້ນ້ອຍໆນັ້ນຈະວ່າເມື່ອຍແລ້ວຈັກ ໄດ້ຢູ່ບໍ່ລະ? ໄດ້ຢູ່ບໍ່ເນາະ? ໄດ້ຢູ່ເນາະ. ໂດຍ ຢາກຂຶ້ນໄປເບິ່ງເຮືອນ ຂໍອະນຸຍາດຂຶ້ນເບິ່ງໄດ້ບໍ່? ໄດ້. ໂດຍ ເອົາມາລູກຫຼານມາ ດຽວອັນວ່າລຸງຈັບເອງບາດທີນີ້. ອ່ະ ສະບາຍດີປ້າລຸງແດ່ເດີ ສະບາຍດີ. ພີ່ນ້ອງເພິ່ນໜ້າຕາດີທັງຄູ່ເລີຍເນາະ ນີ້ເນາະ. ໂອ້ ຮະ? ງາມ ເຮົາໜ້າຕາຂີ້ຮ້າຍ. ງາມ ງາມຄືກັນ. ຄົນເຮົາຢ່າເວົ້າວ່າຕົວເອງຂີ້ຮ້າຍແໝ ແຕ່ລຸງເຖົ້າປານນີ້ ລຸງຍັງວ່າລຸງຫຼໍ່ຢູ່ເດ້. ອ້າວເນາະ ເຮົາບໍ່ຍ້ອງ ໃຜຊິຍ້ອງຕົວເອງ ໃຜຊິໄປອັນນີ້ຕົວເອງ. ປະ ພາຂຶ້ນໄປເບິ່ງແດ່ລະ. ຂໍອະນຸຍາດຂຶ້ນເຮືອນແດ່ເດີເອື້ອຍເດີ. ໂດຍ ເຈົ້າ. ຄັນວ່າເມົາໆອີ່ຫຍັງແດ່ ບໍ່ກ້າຂຶ້ນເດ້ພີ່ນ້ອງເອີຍ ແບບນີ້ນະ ຂຶ້ນບໍ່ໄດ້ແຕ່ຕອນເມົາຫັ້ນແຫຼະ. ຄັນອັນນີ້ນີ້ ໂອ້ຍ ລະວັງຍາກແທ້ໆເດ້ນີ້. ໂອ້ ເຮັດມາຫຼາຍປີແລ້ວເດ້ນີ້ເນາະ. ຊົງໂບລານ ໂບລານ ແບບເຮືອນລຸງແຕ່ລຸງຍັງນ້ອຍໆແຕ່ກີ້ເລີຍ. ໂອ້ ໂດຍ ໂດຍ. ຫຼານນອນຢູ່ໃສນີ້? ເຮົານອນໃນເຮົາ. ມື້ມັນຮ້ອນແຮງ ອໍ ນອນເນາະ ມື້ກໍເຂົ້າໄປນອນໃນ. ຄັນມື້ໃດຮ້ອນແຮງແຫຼະ ມານອນຢູ່ພີ້. ໂດຍ. ນອນຢູ່ ຝົນຕົກກະແລ່ນໃຜແລ່ນ ຝົນຕົກກະແລ່ນໃຜແລ່ນມັນ. ໂດຍ ໃສ່ ຂໍອະນຸຍາດໄປເບິ່ງເຮືອນຄົວແດ່ນ້ອງຫຼ້າ ປະ ຂໍອະນຸຍາດເລີຍນາງເດີ. ພີ່ກຳລັງເຮັດຫຍັງຢູ່? ຄວັນກຸບເລີຍ. ຕົ້ມໜໍ່ໄມ້ ຕົ້ມໜໍ່ໄມ້. ຜູ້ໃດໄປຫາ? ເຮົາໄປຫາໜໍ່ໄມ້ມື້ເຊົ້ານີ້. ໄດ້ຫຼາຍຢູ່ບໍ່ລະນາງ? ໄດ້ພໍກິນ. ໂດຍ ເອົາ ສະບາຍດີເດີ ສະບາຍດີ. ໂດຍ ສ່ຳແມ່ເຖົ້າຢູ່ເຮືອນເລີຍເດ້ນີ້ເນາະ. ຄວັນ ຄວັນ ພີ່ນ້ອງເອີຍ. ໂດຍ ໂດຍ ອັນນີ້ນີ້ໝ່ອງແຕ່ງຢູ່ແຕ່ງກິນເນາະ. ສອງສາວນີ້ໃຜເຮັດກິນແຊບກວ່າກັນເຮີ້ຍ? ອີ່ຫຼ້າມາທາງນີ້ລູກ ມັນສະທ້ອນແສງເນາະ. ໃຜແຕ່ງກິນແຊບສອງຄົນນີ້? ບາງບາດກໍແຊບ ບາງບາດກໍບໍ່ແຊບ. ເວົ້າແນວໃດວ່າບາງບາດກໍແຊບ ບາງບາດກໍບໍ່ແຊບ ຄືວ່າຈັ່ງຊັ້ນ? ເຮັດບໍ່ເປັນກໍບໍ່ແຊບ. ອັນແນວທີ່ໃດເຮົາຖະໜັດນີ້ແຊບເນາະ. ໂດຍ. ແນວໃດທີ່ບໍ່ຖະໜັດນີ້ກໍບໍ່ແຊບ. ໂດຍ. ເຮົາເຮັດບໍ່ເປັນເຮົາຍັງແຊບ. ຄືເຈົ້ານະຢູ່ເປັນລະ ເຈົ້ານີ້ ຄັນວ່າເຮົາເຮັດບໍ່ເປັນແຫຼະ ເຮົາບອກຢ່າງດຽວ ເພິ່ນເຮັດຫຍັງມາບໍ່ຕ້ອງຕິ ແຊບຢ່າງດຽວ. ໂດຍ. ເອົ້າ ຕິແລ້ວໝູ່ຊິຮ້າຍ. ໃສ່ໜ້ອຍ. ເຂັ້ມກໍແຊບແລ້ວ. ໂອ້ ໜໍ່ໄມ້ຍາມນີ້ຂາວຂະໜາດເລີຍເນາະເຮີ້ຍເນາະ. ໄປກົ້ນເອົາບໍ່ນາງ ຫຼືວ່າຂຸດ? ໄປຂຸດເນາະ ວ່າງ່າຍຕ້ອງຂຸດເອົາຍາມນີ້. ປາດໂທ້ ໝໍ້ແມ່ພີ່ນ້ອງເອີຍ ສູ້ຊີວິດຂະໜາດເລີຍ. ໂດຍ ໝໍ້ອີ່ຫຼ້າເພິ່ນສູ້ຊີວິດຂະໜາດເນາະ. ໂດຍ ໂດຍ ໂຕນີ້ແຮງໜັກພີ່ນ້ອງເອີຍ. ດຽວຂໍອະນຸຍາດອັນວ່ານີ້ ບໍ່ຫັກບໍ່ເຮີ້ຍ? ບໍ່ຫັກເນາະ. ໂອ້ຍ ແຮງຜູ້ເຖົ້າຢູ່ ຫັກມານີ້ກໍບໍ່ແຮງແຫຼະນະ. ໂອ້ຍ ສູ້ຊີວິດຂະໜາດເລີຍໝໍ້ອີ່ນາງນະ. ໂອ້ ໂດຍ ຢູ່ກັນ 11 ຊີວິດຕິລະ. ໂດຍ. ອັນຜູ້ທີ່ເພິ່ນອັນເບິ່ງບໍ່ເຫັນນະ ເປັນລຸງບໍ່ ຫຼືວ່າອັນນີ້? ແມ່ພໍ່. ພໍ່ອີ່ຫຼ້າບໍ່? ໂດຍ. ອໍ ອັນນັ້ນພໍ່ກັບແມ່ເຈົ້າບໍ່? ໂດຍ. ອີ່ຫຼ້າເປັນລູກຄົນກົກບໍ່? ໂດຍ. ແຕ່ກີ້ລາວກໍເບິ່ງເຫັນປົກກະຕິບໍ່ນາງ ພໍ່ເຈົ້າ? ໂດຍ. ແລ້ວໄປຫາໝໍແລ້ວເພິ່ນວ່າແນວໃດນ້ອຍ? ກໍ ເສັ້ນປະສາດຕາເສື່ອມ. ບໍ່ດີແບບເສື່ອມຫັ້ນນະ. ໂດຍ ໂດຍ ໂດຍ. ປາໂທ້ ພີ່ນ້ອງເອີຍ ຂຶ້ນມາແລ້ວກະຮູ້ສຶກເລີຍວ່າມັນ ຮ້ອນ ຮ້ອນ ຮ້ອນ. ຢ່າພາເວົ້າ ເຫັນວ່າຮ້ອນກັນເນາະ. ເຮົາກໍຊິເກັບໄວ້ຢູ່ ກັນຊຸໂຕເວົ້າແບບນີ້ ເຮົາກໍຄາແລ້ວເຮີ້ຍ. ຮ້ອນ ແລ້ວກໍເປັນແບບເຮືອນທີ່ແບບວ່າ ແຄບບໍ່? ໂບລານ ບໍ່ແມ່ນວ່າແຄບນາງ ກໍຢູ່ໄດ້ ກໍ ໂດຍ ທາງລຸງກໍເຄີຍຢູ່ແບບນີ້ຢູ່ແລ້ວຫັ້ນນະນາງ ແຕ່ວ່າແບບ ໂດຍ ມາຢູ່ບັນຍາກາດແບບນີ້ແຫຼະ ຄິດເຫັນແຕ່ຕອນເຈົ້າຂອງແຕ່ຍັງນ້ອຍໆແຕ່ກີ້ ແບບນີ້ເລີຍ ແບບນີ້ເລີຍ. ໂດຍ. ແບບວ່າເຮົາຄິດເຫັນແບບວ່າ ສະພາບແບບ ຄືເຮົາເຄີຍຢູ່ຫັ້ນນະ ແບບ ອັນນີ້ນີ້ຄືເອົາໄມ້ໄຜ່ບ້ານ ພີ່ນ້ອງເອີຍ ບໍ່ແມ່ນໄມ້ພາງໄມ້ຫຍັງໃດ ໄມ້ໄຜ່ບ້ານ ແລ້ວມາກະສັບໆເນາະນາງເນາະ ເຮັດຝາ. ມັນປູໄດ້ເນາະແຖວນີ້ ເອົາໄມ້ຄ້ຳໄວ້. ໂດຍ. ລູກອອກ ແລ້ວກໍອາຍ ເກືອບເພື່ອນ ອາຍຄ້ຳໄວ້ໃນນີ້ເດ້. ມາລຸ ໂດຍ ໂດຍ. ເຈົ້າຢູ່ມາດົນແຫຼະພີ່ນ້ອງເອີຍ ເບິ່ງນີ້ກໍຖືວ່າຫຼາຍປີເລີຍລະ ເວົ້າງ່າຍໆຊະເນາະນາງເນາະ ຫຼາຍສິບປີແລ້ວພີ່ນ້ອງເອີຍ. ໄປໜ້ອຍ ໄປລົງຂ້າງລ່າງກ່ອນລະເອີຍ ບັດທີນີ້ ຢູ່ນີ້ຕໍ່ໄປນີ້ບໍ່ໄດ້ເດ້ເນາະ ຮ້ອນເນາະຍ່າເນາະ. ໂດຍ ໂອ້ຍ ຫ່ານ ຢູ່ແຕ່ເຊໂປນນີ້ເອີ້ນແມ່ເຖົ້າ ເອີ້ນຍະ ແລ້ວມາຢູ່ພີ້ກໍຍັງຊິເອີ້ນອາຍະຢູ່ ບໍ່ແມ່ນແລ້ວ ເອີ້ນແມ່ຕູ້ແລ້ວຢູ່ທາງນີ້. ໂດຍ ພີ່ນ້ອງເອີຍ ອັນນີ້ນີ້ຄືເພິ່ນ ອັນຕົວນີ້ຮົ່ວເນາະ. ໂດຍເດ້ ຮົ່ວໝົດ. ຈ້ອງປ້ອງແຈ້ງແປ້ງນີ້ ອັນນີ້ນີ້ບໍ່ແມ່ນດາວເດ້ເນາະຫຼ້າເນາະ ຕາເວັນພີ່ນ້ອງເອີຍ ແຕ່ວ່າສັງກະສີຮົ່ວ. ກາງຄືນບໍ່ເຫັນດາວ. ໂດຍ ສັງກະສີເກົ່າແລ້ວເພິ່ນມາເຮັດໃໝ່ ມາໃສ່ໃໝ່ ມັນກໍເລີຍຮົ່ວ. ແບບພາຍຸມາແຫຼະ ປິວມັນເລີຍໄປ. ໂດຍ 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 ອັນນີ້ຄືເຮືອນກົກເຮືອນເຄົ້າບໍ່ລອຍ? ໂດຍ. ເຮືອນພໍ່ເຖົ້າແມ່ເຖົ້າເນາະ. ໂດຍ. ອີ່ຫຼ້າບໍ່ໄດ້ມີເຮືອນບໍ່? ບໍ່. ພໍ່ກັບແມ່ອີ່ຫຼ້າບໍ່ໄດ້ມີບໍ່? ບໍ່. ໂດຍ ໂດຍ ເວົ້າງ່າຍໆກໍຄືນີ້ເຮືອນເກົ່າເຮືອນແກ່ ເຮືອນພໍ່ເຮືອນແມ່ເພິ່ນ ພີ່ນ້ອງເອີຍ. ຫຼານເກີດມາກໍຢູ່ນີ້ເນາະ. ໂດຍ. ໂດຍ ໂດຍ ຄິດເຫັນສະພາບຕົວເອງແຕ່ຍັງນ້ອຍໆແຕ່ກີ້ ແບບດຽວກັນເປະເລີຍ ໂດຍສະເພາະເຮືອນຄົວ ຕັ້ງແຕ່ຢູ່ເຮືອນນຳພໍ່ຕູ້ແມ່ຕູ້ແຕ່ກີ້ ພີ່ນ້ອງເອີຍ ແບບດຽວກັນເລີຍກັບເຮືອນຄົວຫຼານເພິ່ນ. ໄປ ລົດນ້ອຍລົງຂ້າງລ່າງອີ່ລະ ຢູ່ນີ້ດົນນີ້ນະ ບອກໄວ້ເລີຍວ່າຢາງຕາຍອອກແທ້ໆແຫຼະ ພີ່ນ້ອງເອີຍ ຮ້ອນແຮງ. ເຄີຍຕົກບໍ່ເຮີ້ຍບັນໄດນີ້? ເຄີຍ. ຄັນບອກວ່າບໍ່ເຄີຍນີ້ຖືວ່າສຸດໂຕເກັ່ງອີ່ຫຼີເນາະ. ປາດໂທ້ ພີ່ນ້ອງເອີຍ ບັນໄດກໍປານລົງສ້າງ ຊັນເທີເລີຢູ່ເນາະ. ພິລຶກອີ່ຫຼີຫຼໍ. ເຮັດເອງບໍ່ນະ? ໂດຍ. ໃຜເຮັດ? ປ້າ. ປ້າເຈົ້າ. ຊື່ເຈົ້າເປັນບໍ່? ເປັນບໍ່? ຍັງບໍ່ເຄີຍ. ບໍ່ໄດ້ເຄີຍ. ໝາຍຄວາມວ່າເຈົ້າບໍ່ເກັ່ງສ່ຳເຮົາ ລຸງເປັນໄດ໋ນັ້ນໃດ໋. ໂດຍ ແຕ່ກີ້ຍັງນ້ອຍນະ ໄປກ່ຽວພ້ອມ ໄປກ່ຽວແລ້ວກະມາ ແລ້ວກະໄພ ຕາກກ່ອນ ຕາກ ແມ່ນ ແລ້ວກະຊ້ອມ ແລ້ວກະເອົາໄມ້ມາ ໄມ້ໄຜ່ບ້ານເນາະນາງເນາະ ໄປຊອກ. ໂດຍ ເຮັດເປັນພີ່ນ້ອງເອີຍ ອັນນີ້ກະ ແຕ່ວ່າຊຸມື້ນີ້ຢ້ານບໍ່ເປັນແລ້ວ ລືມແລ້ວ. ອັນນີ້ຫຼັງໃໝ່ບໍ່ນີ້ ຫຼືວ່າແນວໃດນ້ອຍ? ຫຼັງໃໝ່ ຕັ້ງແຕ່ພໍ່ເຮັດພຸ້ນ. ເຮືອນນ້ອງນະ ເວົ້າງ່າຍໆວ່າເພິ່ນຕັ້ງໃໝ່ແລ້ວພີ່ນ້ອງເອີຍ ແຕ່ວ່າມັນງົບປະມານບໍ່ພໍ. ໂດຍ. ນັ້ນລະເນາະ. ຕັ້ງມາຈັກປີແລ້ວລູກ? ຕັ້ງມາ 2-3 ປີ 4-5 ປີແລ້ວ. 2-3 ປີແລ້ວ. ເວົ້າງ່າຍໆກໍຄືຕອນນີ້ນີ້ຍັງເຫຼືອແຕ່ຝາພີ່ນ້ອງເອີຍ ແລ້ວກະວົງກົບບານປະຕູ ໂດຍ ນ້ອຍໆເນາະ. ໂດຍ. ຄັນວ່າສົມມຸດວ່າມີຜູ້ຈຳເພິ່ນຊ່ອຍຕໍ່ໄປ ມັນກໍບໍ່ໄດ້ຫຼາຍປານໃດເດ້ພີ່ນ້ອງເອີຍເນາະ. ຄັນວ່າສົມມຸດວ່າຢາກຊ່ອຍນ້ອງເພິ່ນ ເວົ້າງ່າຍໆຊະ ແຕ່ຫຼັງນີ້ນີ້ຖືວ່າໂຫດລະ ຄ່ອນຂ້າງຊິເກົ່າແຮງແຫຼະ ເວລາລົມແຮງໆມານີ້ກະ ມາຢູ່ຕາລາງ ເພື່ອນໄດ້ເນາະເນາະ. ໂດຍ. ໂຍກຕາມລົມເລີຍເນາະ. ໂດຍ. ໂດຍ ໂດຍ. ບັກຫຼ້າຊື່ຫຍັງກໍລູກເຈົ້າ? ແມ່ນ. ຊື່ແມ່ນ. ອໍ ນ້ອງຟ້າແລ້ວກໍນ້ອງແມ່ນ. ໂດຍ ໂດຍ. ພໍ່ແມ່ແຍກທາງກັນພີ່ນ້ອງເອີຍ ແມ່ເພິ່ນໄປທຳງານຢູ່ຝັ່ງໄທ. ແມ່ສົ່ງເງິນມາໃຫ້ໃຊ້ເດືອນເທົ່າໃດນ້ອຍ? ສົ່ງ. ຮະ? ສົ່ງ. ບໍ່ໄດ້ສົ່ງ. ບໍ່ໄດ້ສົ່ງເລີຍ. ເອົ້າ ແລ້ວຊິໃຊ້ຊິຈ່າຍ ມີບຸນມີງານ ຊິໄປຫຼິ້ນໄປທ່ຽວ ເຂົ້າມັ່ງໄດ້ເຮີ້ຍເນາະ ກຳລັງຊິເປັນສາວພີ່ນ້ອງເອີຍ ມີບຸນມີງານກະຄິດເອົາເນາະນ້ອງເນາະ. ບໍ່ມີເງິນແລ້ວຄືບໍ່ໄປ ຢູ່ເຮືອນ. ໂດຍ ໂອ້ ລ້ຽງງ່າຍ ບໍ່ໄດ້ອັນນີ້ປານໃດ. ມາ ພວກຫຼ້າ ມາຈັບອັນນີ້ໃຫ້ລຸງອີກເທື່ອໜຶ່ງ. ດຽວລຸງຊິອັນນີ້ກ່ອນພີ່ນ້ອງເອີຍເນາະ. ເວົ້າຫຼາຍ ອັນລູກຫຼານຂີ້ຄ້ານເວົ້ານຳ. ພໍດີວ່າທາງຜູ້ໃຫຍ່ໃຈດີເພິ່ນຝາກເງິນມາ ມັນໄດ້ຢູ່ 3 ລ້ານ ແລ້ວກະກັບ 60 ພັນກີບເນາະ 3 ລ້ານ 60 ພັນກີບ. ແຕ່ວ່າອັນນີ້ລຸງຊື້ນີ້ໄປເມື່ອກີ້ນີ້ 7 ແສນກັບ 70 ພັນ ບໍ່ເປັນຫຍັງເນາະ. ອັນນີ້ກໍຄືລຸງເອົາ ອັນນີ້ເພາະວ່າເພິ່ນບອກວ່າໃຫ້ຊື້ແນວຢູ່ແນວກິນມາຝາກນ້ອງນຳແດ່ ວ່າຊັ້ນວ່າ. ແຕ່ນີ້ອອກໄປດົງເຫັນໝູ່ໄກໆເຕີບໄດ໋ເນາະ ເນາະ. ໂດຍ. ກໍເລີຍຊື້ມາ ນີ້ກໍເລີຍເຫຼືອເງິນຢູ່ 2 ລ້ານກັບ 4 ແສນກີບເນາະ. ທີ່ຈິງມັນກໍບໍ່ໄດ້ເຫຼືອປານນີ້ດອກ ແຕ່ວ່າເຮົາ ມັນເສດຫັ້ນນະ ກໍເລີຍໃຫ້ຫຼານໄປເລີຍ. ເອົາໄປນີ້ຄືຊິເກັບໄວ້ໃຊ້ ຫຼືວ່າຊິເອົາໄປສ້ອມຖຽງ? ແລ້ວແຕ່ສຸອີ່ຫຼ້າ ແລ້ວແຕ່ສຸເຈົ້າ. ບໍ່ໄດ້ນີ້ດອກ ແຕ່ຈຸດປະສົງຕອນແລກນະ ເພິ່ນຢາກໃຫ້ລຸງມາຊື້ສັງກະສີ ຊື້ຫຍັງວ່າ ຜ້າກະຈາດອີ່ຫຍັງຊີ້ນະ ໄຟຍຸງໄຟຫຍ້າສ້ອມ ຢ້ານວ່າຍາມໄປລຳໄຮ່ລຳນາ ຢ້ານບໍ່ມີໝ່ອງຢູ່ ເພິ່ນວ່າຫັ້ນນະ. ແຕ່ວ່າທັງນີ້ທັງນັ້ນກໍແລ້ວແຕ່ສຸເຈົ້າ ສຸເຈົ້າຢາກບໍລິຫານແນວໃດກໍແລ້ວແຕ່ອີ່ຫຼ້າເນາະ ເພາະວ່າມັນບາງເທື່ອກະຖຽງກໍບໍ່ໄດ້ໄປນອນຢູ່ຫັ້ນ ວ່າງ່າຍຊະເນາະ. ໄປເນາະ ໄປບໍ່? ຍາມດຳນາ. ຍາມດຳນາໄປນອນບໍ່? ໂດຍ. ໄປນອນກໍໝາຍຄວາມວ່າຊື້ໄປຫຍັງກໍໄດ້ ໄປສ້ອມຖຽງຊິເຈົ້າ. ບໍ່ມີຝາບໍ່ເຮີ້ຍ? ຝາມີບໍ່? ຝາຖຽງ ມີ ແພບັດ ເອົາແພຢາງ. ອ້າວ ແພຢາງ ເນາະ ຜ້າບັດເນາະ. ໂດຍ. ຜ້າບັດເອົາ. ອັນນີ້ກໍເປັນເງິນທາງຜູ້ໃຫຍ່ໃຈດີເດີລູກເດີ ຢູ່ທາງຕ່າງປະເທດ ເພິ່ນຝາກມາ 150 ດອນ ເປັນເງິນກີບເຮົາກໍ 3 ລ້ານກັບ 60 ພັນ. ລຸງໃຫ້ສາວຕ້າດຶງໄວ້ແຕ່ດົນແລ້ວລະ. ຄັນສົມມຸດວ່າຄືໝາກພິກໝາກຫຍັງຍັນອອກໝາກແລ້ວ ໂອ້ ມັນເຫິງໂພດພີ່ນ້ອງເອີຍ ດົນເຕີບໄດ້ 10 ກວ່າມື້ເນາະ ກໍບໍ່ໄດ້ມີເວລາລົງມາຫາອີ່ຫຼ້າເພິ່ນ. ນີ້ມີເວລາກໍລົງມາຫານ້ອງ ແລ້ວກໍຊິໄດ້ຂຶ້ນໄປສູ່ການສູ່ງານຢູ່ເຊໂປນຕໍ່ພີ່ນ້ອງເນາະ. ເອົາ ນີ້ເດີວ່າ ອັນນີ້ລຸງມອບໃຫ້ເຈົ້າສອງຄົນເດີໜ້ອຍເດີ. ຂອບໃຈຫຼາຍໆ. ຂອບໃຈ. ໂດຍ. ດີມີແຮງ ສຸຂະພາບແຂງແຮງ. ໂດຍ. ມີແຕ່ວ່າເອົາຮັບເງິນກ່ອນ. ໂດຍ. ພີ່ນ້ອງເນາະ ໄດ້ຮັບເດີພີ່ນ້ອງເດີ ມາມອບໃຫ້ເປັນທີ່ຮຽບຮ້ອຍແລ້ວ. ອ້າຍເພິ່ນກະບໍ່ໄດ້ອອກຊື່ສຽງຮຽງນາມ ມີແຕ່ວ່າໃຫ້ອີ່ຫຼ້າຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເນາະນ້ອງເນາະ ທີ່ໄດ້ຝາກເງິນມາໃຫ້ໄວ້ໃຊ້ທີ່ມັນຈຳເປັນຫັ້ນແຫຼະເນາະ. ເພາະວ່າເຮົາກະຮູ້ຢູ່ແລ້ວວ່າເງິນມັນຫາຍາກ ແນວໃດທີ່ວ່າມັນດີຕໍ່ໂຕເຮົາ ດີຕໍ່ຄອບຄົວ ເຮົາກະໃຊ້ເນາະ. ໂດຍ. ເອົ້າ ມີແຕ່ວ່າຝາກຂອບບຸນຂອບຄຸນເພິ່ນແດ່ ຍົກມືຂຶ້ນໜ້ອຍໜຶ່ງ. ໂດຍ. ຂອບຄຸນ ຂອບຄຸນ ອ້າຍທາງຜູ້ໃຫຍ່ໃຈດີ ທາງຜູ້ໃຫຍ່ໃຈດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຍືນ ຄວາມເຈັບຢ່າໃຫ້ມີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ຂໍໃຫ້ຮ່ຳລວຍຕະຫຼອດການຕະຫຼອດໄປ ໄປມາ ມາໃສໄປໃສກໍໃຫ້ຕະຫຼອດປອດໄພ. ໂດຍ. ເອົາ ເອົາ ບໍ່ເປັນຫຍັງເນາະ ຜູ້ນັ້ນຄືຊິເກັ່ງກວ່າ ລອງເບິ່ງດູນາງ ໂຕລອງດູ. ເອົາ ຂອບມຸກຂອບໃຈທາງອ້າຍເພິ່ນດູ. ຂອບມຸກຂອບໃຈທາງອ້າຍຜູ້ໃຫຍ່ໃຈດີຫຼາຍໆເດີ ຂໍໃຫ້ອ້າຍຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ໄດ້ແລ້ວ ໄດ້ແລ້ວເນາະ ອາຍຸໝັ້ນຂວັນຍືນເນາະນາງເນາະ. ໂດຍ. ໂດຍ. ໂອເຄ ເພິ່ນກໍບໍ່ໄດ້ອອກຊື່ສຽງຮຽງນາມດອກ ມີແຕ່ວ່າເພິ່ນຢາກຊົດຢາກຊ່ອຍ ເຫັນທາງເບົາລີເບົາລາຍເພິ່ນໄປຖ່າຍ ແລ້ວເພິ່ນກໍບອກວ່າ ໂອ້ຍ ຢາກຊ່ອຍນ້ອງອັນສ້ອມແຊມຖຽງ ຢ້ານວ່າຍາມໄຮ່ຍາມນາ ນ້ອງເພິ່ນໄປພັກໄປຊົນ ຢາກໃຫ້ມັນຫຼົບແດດຫຼົບຝົນໄດ້ເນາະ. ແຕ່ວ່າອັນນີ້ກະແລ້ວແຕ່ຊຸມເຈົ້າ ຊຸມເຈົ້າສ້ອມແຊມກະແລ້ວແຕ່ອີ່ຫຼ້າ ກະສ້ອມຫັ້ນແຫຼະ. ໂດຍ. ມັນຈຳເປັນເນາະນາງເນາະ. ໂດຍ. ຍາມດຳນາໄປດຳຈັກມື້ຢູ່ພຸ້ນລະ? ຢູ່ເດືອນປາຍ ເດືອນກວ່າ. ໂດຍ. ໝາຍຄວາມວ່ານາທົ່ງໃຫຍ່ເຕີບໂຕນີ້. ບໍ່ ມັນບໍ່ໄດ້ໃຫຍ່ ມັນບໍ່ໄດ້ໃຫຍ່ ແຕ່ມັນບໍ່ມີນ້ຳກະດຳຊ້າ. ອໍ ມັນແລ້ວແຕ່ຝົນເນາະ. ໂດຍ. ບາງປີຝົນດີກະໄດ້ແລ້ວໄວ. ເຂົ້າແລ້ວ. 11 ຄົນມັນຊິບໍ່ໄປສ່ຳໄກ່ຕອດເຂົ້າບໍ່ເຮີ້ຍ ບຸບບັບ ບຸບບັບແລ້ວ. ມີແຕ່ເດັກນ້ອຍນະ. ອໍ 11 ຄົນນີ້ມີແຕ່ເດັກນ້ອຍ. ຢູ່ແຖວພຸ້ນນັ້ນແຫຼະ ຈົນໝົດແລ້ວ ເຮົາທ່ານຳເດັກ. ເອີ ນາທີ່ເຈົ້າຢູ່ໂນນກວ່າໝູ່. ບໍ່ ມັນຫຼຸດນ້ຳ. ມັນໃກ້ຮອດແລ້ວ ນ້ຳມັນແຫ້ງໄວ. ອໍ ເວົ້າງ່າຍໆວ່ານ້ຳຊຶມໄວ. ໂດຍ. ຝົນຕົກມາຍາມມື້ຄືນຕອນເຊົ້າເລີຍບົກແລ້ວເນາະຫຼານເນາະ. ນ້ຳບໍ່ຢູ່ ເວົ້າພາສາບ້ານເຮົາກໍນ້ຳ ນ້ຳ ຄົນອື່ນພັດ ໂດຍ ເຂົາດູດນ້ຳຂຶ້ນນະ. ໂດຍໆ ນ້ຳນາບໍ່ຢູ່ ນ້ຳ ເວົ້າງ່າຍມັນ ຫ້ວຍມັນຕ່ຳກວ່ານາແຫຼະ ນ້ຳມັນຊຶມລົງໄຮ່ນາເບິດເລີຍ. ໂດຍ ເອົາ ຊຶມເຂົ້າຫ້ວຍບໍ່? ໂດຍ ຊຶມເຂົ້າຫ້ວຍ. ລົງຫ້ວຍ. ໂດຍ ຊຶມລົງຫ້ວຍ. ໂດຍ ໂອເຄ ມີແຕ່ວ່າລຸງກະມາມອບໃຫ້ນ້ອງເພິ່ນເນາະ ຮູ້ຈັກກັນແລ້ວ ບັດທີນີ້ກະຫວັງວ່າເຕັງຄົ້ນຫາເຟສໂຕຊິເຫັນເດີ ບັດນີ້ເດີ. ເອົາ ລຸງເຮີມ Channel ຂຽນເປັນພາສາໄທເນາະ ເປັນພາສາໄທ. ເຖົ້າແຫຼະ ລູກຫຼານເຂົາເຈົ້າເອີ້ນປ້າເອີ້ນລຸງເບິດແຫຼະ. ກະຕາມນັ້ນແຫຼະພີ່ນ້ອງເອີຍເນາະ ກະມາມອບເປັນທີ່ຮຽບຮ້ອຍແລ້ວ. ມີແຕ່ວ່າກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີທີ່ເພິ່ນໄດ້ມອບການມອບງານໃຫ້ເນາະ ໄດ້ມາເປັນສະພານບຸນໃຫ້. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກປະການ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍນະອ້າຍເດີ. ສຸຂະພາບແຂງແຮງຕະຫຼອດປີຕະຫຼອດໄປເຈົ້າ. ໂດຍ ເນາະ ມີແຕ່ວ່າລຸງຂໍອະນຸຍາດເມືອໄດ້ໜ້ອຍບາດນີ້ນະເນາະ. ໂດຍ ເດີນທາງປອດໄພເດີ. ໂດຍ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໄປແລ້ວ ບາຍບາຍ. ໂດຍ.